ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ມື້ນີ້ສາວສຸກຢູ່ທີ່ໜ້າທ່າດ່ານເນາະພີ່ນ້ອງ, ດ່ານທ່າເຮືອທ່າແຂກນະຄອນພະນົມເນາະ. ມື້ນີ້ສາວສຸກຈະມາຣີວິວການເຊົ່າລົດມໍເຕີໄຊທ່ອງທ່ຽວໃນເມືອງທ່າແຂກເນາະພີ່ນ້ອງ. ພໍດີຮ້ານເອື້ອຍຮັກສາວສຸກເພິ່ນເປີດໃຫ້ເຊົ່າລົດມໍເຕີໄຊ ມີຫຼາຍລຸ້ນເນາະ, ມີແຕ່ລົດຄັນງາມໆ ແລ້ວກະມີລົດຖີບ ຫຼືວ່າຈັກກະຍານນຳເດີພີ່ນ້ອງ. ກະຢູ່ຕໍ່ໜ້ານ້ຳພຸເລີຍເນາະພີ່ນ້ອງ. ດຽວສາວສຸກຈະພາພີ່ນ້ອງ FC ໄປເບິ່ງພິກັດວ່າຫ່າງຈາກດ່ານທ່າເຮືອໄປຮ້ານເອື້ອຍເພິ່ນໄກປະມານໃດເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ທາງຝັ່ງໄທ ຫຼືວ່າທາງຕ່າງປະເທດ ຫຼືວ່າມາແຕ່ຕ່າງແຂວງເນາະ ມາທ່ຽວທ່າແຂກ ຢາກເຊົ່າມໍເຕີໄຊຂີ່ຫຼິ້ນທ່ອງທ່ຽວໃນເມືອງທ່າແຂກເນາະພີ່ນ້ອງ, ມັນກະສະດວກສະບາຍ ໄປຊອຍໃດກະສະດວກສະບາຍເນາະ ຫຼືວ່າຈະເຊົ່າຈັກກະຍານປັ່ນຫຼິ້ນແຖວລິມໂຂງກະໄດ້ເນາະພີ່ນ້ອງ. ມາແລ້ວກະໄປເຊົ່າຢູ່ທີ່ໜ້ານ້ຳພຸເລີຍ. ຖ້າວ່າພີ່ນ້ອງ FC ມາແລ້ວເພິ່ນບໍ່ຢາກເດີນໄປເນາະພີ່ນ້ອງ, ມີບໍລິການມາຮັບທີ່ໜ້າທ່າດ່ານເນາະພີ່ນ້ອງ, ແລ້ວກະໄປເຊົ່າລົດຢູ່ຮ້ານເພິ່ນນຳເນາະພີ່ນ້ອງ, ບໍລິການເຖິງທີ່ທັນໃຈເລີຍ. ດຽວສາວສຸກຈະພາຂີ່ຂຶ້ນໄປເບິ່ງພິກັດຮ້ານເອື້ອຍເພິ່ນເລີຍເນາະພີ່ນ້ອງ. ຄັນນີ້ກໍຄືລົດທາງຮ້ານເອື້ອຍຂັນຄຳເພິ່ນເລີຍເນາະພີ່ນ້ອງ, ເພິ່ນໃຫ້ສາວສຸກເອົາມາຂີ່. ປ້າ ພີ່ນ້ອງ ຄັກຂະໜາດເລີຍ. ດຽວສຸກຈະພາພີ່ນ້ອງ FC ຂີ່ຂຶ້ນໄປຮ້ານເອື້ອຍເພິ່ນເລີຍ. ມາເບິ່ງວ່າຈັກນາທີແຕ່ທ່າດ່ານໄປຮອດຮ້ານເອື້ອຍເພິ່ນເນາະພີ່ນ້ອງ. ເຮົາກໍຂີ່ຊື່ຂຶ້ນມາຈາກໜ້າທ່າດ່ານມາເສັ້ນແຄມຂອງເລີຍເດີພີ່ນ້ອງ. ມື້ນີ້ບັນຍາກາດດີພີ່ນ້ອງ, ບໍ່ແດດເນາະ, ບົດໆ ມີຂີ້ເມກ. ໃນການທີ່ເຮົາເຊົ່າມໍເຕີໄຊເນາະພີ່ນ້ອງ, ມັນກະຈະລາຄາຖືກກວ່າເຮົາຈ້າງສາມລໍ້ອີກເນາະ. ເຮົາໄປໄດ້ຫຼາຍໝ່ອງຫຼາຍບ່ອນ, ເພິ່ນຄິດໄລ່ເປັນໜຶ່ງມື້ ສອງມື້ ຕາມທີ່ລູກຄ້າຢາກເຊົ່າເລີຍ. ຂີ່ຂຶ້ນມາທາງດ້ານນີ້ ພີ່ນ້ອງ FC ກະຈະເຫັນຫໍຫຼັກເມືອງເນາະ, ແລ້ວກະມີຮົ່ມຕົ້ນໂພ, ກະຈະມີແມ່ຄ້າຊາວຂາຍເພິ່ນຂາຍຂອງກິນ, ຂາຍສົ້ມຕຳບໍ, ຂາຍປີ້ງກ້ວຍບໍ, ອາຫານບ້ານໆ ປານ້ຳໂຂງ, ຫຼາຍຢ່າງຫຼາຍແນວເລີຍເນາະພີ່ນ້ອງ. ສາວສຸກຂັບລົດຄວາມໄວຢູ່ທີ່ 25 ກິໂລ 26 ກິໂລຕໍ່ຊົ່ວໂມງເດີພີ່ນ້ອງ. ຂັບຊ້າໆເນາະ, ບໍ່ໄດ້ຂັບໄວປານໃດ, ຂີ່ຂຶ້ນມາເດ້ ຊິຮອດແລ້ວທາງໜ້ານັ້ນເລີຍ, ເປັນທາງລ້ຽວເຂົ້າໄປນ້ຳພຸ. ມາຮອດແລ້ວເຮົາກະຂ້າມລ້ຽວຊ້າຍມານີ້ ເຮົາຈະເຫັນປ້າຍລາວທາວເນາະພີ່ນ້ອງ, ຮ້ານນັ່ງຫຼິ້ນເນາະ. ແລ້ວເຮົາກະຂີ່ຊື່ມາ. ຕອນນີ້ກະຮອດແລ້ວ ຮ້ານເອື້ອຍຂັນຄຳພີ່ນ້ອງ, ຢູ່ນີ້ເລີຍ. ຕອນນີ້ສາວສຸກກໍມາຮອດຮ້ານແລ້ວເນາະພີ່ນ້ອງ, ມາຮູ້ຈັກຊື່ຮ້ານເພິ່ນເລີຍ, ນັ້ນກໍຄືຮ້ານບົງຊູເນາະພີ່ນ້ອງ. ມາກໍຈະເຫັນປ້າຍ Welcome ເນາະ, ທ່ຽວກັບເຮົາ. ຕອນນີ້ກະມີລູກຄ້າເຂົ້າຮ້ານເພິ່ນຫຼາຍໆເນາະພີ່ນ້ອງ, ສ່ວນຫຼາຍຈະເປັນທາງຕ່າງຊາດເລີຍ. ດຽວເຮົາຈະມາຮູ້ຈັກກັບເຈົ້າຂອງຮ້ານເພິ່ນເນາະພີ່ນ້ອງ, ມາຖາມລາຍລະອຽດໃນການເຊົ່າລົດ ມີລາຄາຈັ່ງໃດແດ່ເນາະ. ສະບາຍດີ. ມີຊື່ວ່າຈັ່ງໃດເນາະ ເຈົ້າຂອງຮ້ານ? ມີຊື່ວ່າເອເນາະ. ນ້ອງເອ. ທ່ຽວກັບເຮົາ ສວນ ແລະ ຮ້ານອາຫານບົງຊູ. ໂດຍ ໃນການມາເຊົ່າລົດນີ້ ຄິດໄລ່ເປັນຈັ່ງໃດ ແລ້ວກໍມີເອກະສານຫຍັງແດ່ ແນະນຳພີ່ນ້ອງເພິ່ນແດ່ ຖ້າເພິ່ນຢາກມາເຊົ່າ. ໂດຍ ເອກະສານເນາະ ຖ້າເປັນຄົນຕ່າງປະເທດກໍຕ້ອງເປັນພາສປອດ. ແຕ່ໃນກໍລະນີຂອງຊາວໄທເນາະ ຈະເປັນບັດປະຊາຊົນກໍໄດ້ ຈະເປັນບັດປະຊາຊົນຄົນໄທ ອັນນີ້ໄດ້ ຫຼືພາສປອດກໍໄດ້. ຄ່າເຊົ່າຈະເປັນຢູ່ທີ່ 250 ບາດຫາ 300. ອໍ ໂດຍ ຖ້າສົມມຸດວ່າເຊົ່າຫຼາຍມື້ 4 ຫາ 5 ມື້ຂຶ້ນໄປ ຈະມີສ່ວນລົດໃຫ້. ອໍ ມີສ່ວນລົດໃຫ້ອີກ ເຊົ່າຫຼາຍວັນເນາະ. ໂດຍ ເຮົາຈະມີແຖມອາຫານກັບຂອງທານຫຼິ້ນ ແບບວ່າພວກໝາກກ້ວຍ ນ້ຳດື່ມ ເອົາໄປໃຫ້ກິນລະຫວ່າງທາງ. ອໍ ແລ້ວກໍຈະມີແນະນຳສະຖານທີ່ທ່ອງທ່ຽວໃຫ້ ເພື່ອຈະໄດ້ໄປຖືກຈຸດ. ປະມານວ່າມີແຜນທີ່ໃຫ້ເນາະ. ໂດຍ ແບບວ່າເຮົາຢາກໄປທ່ຽວຈຸດໃດຈຸດໃດພີ່ນ້ອງ ມັນຈຶ່ງບໍ່ຫຼົງທາງເນາະ ສຳລັບຜູ້ເພິ່ນຫາກໍເຄີຍມາທ່ຽວຄັ້ງແລກ ຫຼືວ່າເພິ່ນບໍ່ເຄີຍມາຈັກເທື່ອນະພີ່ນ້ອງ. ປະມານນີ້. ລົດກະມີແຕ່ຄັນງາມໆເລີຍເນາະ ເປັນລົດແກ່ນ ລົດຄິກພີ່ນ້ອງ. ແລ້ວກະອັນນີ້ກະລົດໄຟຟ້າບໍ່ ຫຼືວ່າໃສ່ນ້ຳມັນ? ໃສ່ນ້ຳມັນ. ອໍ ໃສ່ນ້ຳມັນ. ແລ້ວກະມີຈັກກະຍານເນາະ. ໂດຍ ລົດຖີບພີ່ນ້ອງ ບ້ານເຮົາເອີ້ນນະ. ລົດຖີບ. ແມ່ນ ລົດຖີບເດ ເຮົາອັນເຊົ່າເປັນຈັ່ງໃດລົດຖີບ? ຈະໃຫ້ເຊົ່າ 20,000 ກີບ ປະມານ 40 ບາດ. ປະມານ 40 ບາດ. ແຕ່ຈະລົດໃຫ້ຢູ່ໃນວັນສຸກ ເສົາ ອາທິດ ລົດໃຫ້ປະມານ 30 ບາດ. ຂີ່ຫຼິ້ນແຖວນີ້ໄດ້ເລີຍ ສາມາດຂີ່ຫຼິ້ນ ຕາມເຣດເງິນເນາະພີ່ນ້ອງ. ໂດຍ ທີ່ຈິງກໍບໍ່ຮອດສ່ຳໃດ 40 ບາດ. ບໍ່ຮອດເນາະ. 35 ນີ້ແຫຼະ. ໂດຍ ປະມານ 35 ບາດ 20,000 ກີບເນາະ. ແປວ່າຄົນທີ່ເພິ່ນຢາກຂີ່ຫຼິ້ນຕາມລິມໂຂງເນາະ ຫຼືວ່າອອກກຳລັງກາຍຍາມແລງຫຍັງເນາະ. ໂດຍ ແຕ່ລະວັນກະຈະມີຜູ້ເພິ່ນມັກຂີ່ໄປຂີ່ມາຫຼິ້ນຕາມລິມໂຂງ ສາວສຸກມານະພີ່ນ້ອງ. ຄັກເດ້ ມາເຮົາກະຂີ່ຊົມວິວ ຮັບລົມທຳມະຊາດເນາະ. ບັນຍາກາດເມືອງເກົ່າ. ທາງຮ້ານກະໄດ້ຂາຍອາຫານນຳບໍ່ນ້ອງ? ແມ່ນ ໂດຍ ໄດ້ຂາຍອາຫານຕາມສັ່ງ ຈະມີຜັດກະເພົາຫຍັງເປັນຂອງໄທເລີຍ ອາຫານໄທກໍມີ ແລ້ວກໍເປັນອາຫານຂອງຝຣັ່ງຕ່າງປະເທດ. ອໍ ມີເຂົ້າຈີ່ປາເຕ້ ອາຫານຂຶ້ນຊື່ຂອງທ່າແຂກ. ກະມີອາຫານຂາຍພ້ອມເດີພີ່ນ້ອງ. ມາຈະມີເມນູຕິດຢູ່ໜ້າຮ້ານເລີຍເນາະ. ທາງຕ່າງປະເທດເພິ່ນກະມາຫຼາຍ ເພາະວ່າທາງນ້ອງເພິ່ນກະສື່ສານກັບຕ່າງປະເທດໄດ້ເນາະພີ່ນ້ອງ. ແບບວ່າເພິ່ນຖາມອີ່ຫຍັງມາກ່ຽວກັບອາຫານ ເຮົາກະ ແນະນຳໃຫ້ ແນະນຳໄດ້ ເພິ່ນກະເລີຍເຂົ້າມາເນາະ. ໂດຍ ແນະນຳສະຖານທີ່ທ່ອງທ່ຽວໃຫ້ໄດ້ໝົດເລີຍ. ສ່ວນຫຼາຍຕ່າງຊາດເພິ່ນມາ ເພິ່ນກະຈະມາໂອ້ລົມຖາມສະຖານທີ່ທ່ອງທ່ຽວບໍ? ໂດຍ ແບບວ່າໝ່ອງໃດຄັກ ໝ່ອງໃດເປັນຕາໄປ ໄປຈັ່ງໃດເລີຍ. ອໍ ສ່ວນຫຼາຍກະແນະນຳຜ່ານເວັບໄຊໝົດແລ້ວ. ໂອ້ ແລ້ວມີແຕ່ເພິ່ນມາຖາມເພີ່ມເຕີມຫຍັງນະ. ສ່ວນຫຼາຍຈະເປັນຄົນໄທເນາະ ແບບວ່າທີ່ຖາມ ທີ່ມາຖາມໂດຍຕົງເລີຍ. ອໍ ອັນນີ້ ຖ້າມີລູກຄ້າທາງຝັ່ງໄທເພິ່ນຂຶ້ນມາຮອດໜ້າດ່ານເນາະ ທາງຮ້ານມີບໍລິການແນວໃດແດ່? ແນະນຳເພິ່ນແດ່ນ້ອງ. ທາງຮ້ານຈະມີເພຈເນາະ ຈະມີເພຈ ຊື່ວ່າທ່ຽວກັບເຮົາເລີຍ. ຊື່ທ່ຽວກັບເຮົາ ເປັນພາສາຫຍັງ? ທີ່ຕອນແລກເປັນພາສາອັງກິດ ແຕ່ວ່າຈະມີຕົວໄທໃຫ້. ອໍ ມີສອງ ລູກຄ້າສາມາດຕິດຕໍ່ ໂດຍ ຕິດຕໍ່ມາໄດ້ ຫຼືໂທມາໄດ້. ບອກເບີເພິ່ນເລີຍ. ເບີ 02091145563. ໂດຍ ແລະອີກເບີໜຶ່ງກະ 02094025895 ສາມາດໂທໄດ້ຕະຫຼອດ. ໂດຍທາງຮ້ານຈະມີບໍລິການຮັບສົ່ງ ຖ້າລູກຄ້າຮອດຝັ່ງໄທ ດ່ານຝັ່ງໄທປຸບ ດ່ານຝັ່ງລາວເນາະ ດ່ານຝັ່ງລາວປຸບ ໂທຫາເຮົາ ເຮົາຈະໄປຮັບ. ໂດຍ ໂດຍທາງຮ້ານເຮົາກໍຈະມີຮ້ານອາຫານຫຍັງໃຫ້ເລີຍ ລູກຄ້າສາມາດແວະມາທານໄດ້ເລີຍ. ເນາະ ທີ່ສຳຄັນກໍຄືທາງຮ້ານເພິ່ນນະ ໄດ້ຂາຍອາຫານນຳເນາະພີ່ນ້ອງ. ສົມມຸດວ່າພີ່ນ້ອງ FC ມາກ່ອນຈະອອກໄປທ່ອງທ່ຽວເນາະ ສາມາດແວະກິນອາຫານກ່ອນ ແລ້ວກໍເຊົ່າລົດ ແລ້ວຈຶ່ງໄປທ່ອງທ່ຽວ. ທາງຮ້ານເພິ່ນກໍຈະມີບອກບ່ອນທ່ອງທ່ຽວວ່າໝ່ອງໃດທີ່ຄົນນິຍົມໄປ ເຮົາກໍໄປທ່ອງທ່ຽວຕາມແຜນທີ່ທີ່ເພິ່ນບອກເລີຍເນາະພີ່ນ້ອງ. ຖືວ່າບໍລິການດີໄດ໋ພີ່ນ້ອງ ໄປຮັບສົ່ງເຖິງທີ່ ຢູ່ທີ່ໜ້າທ່າດ່ານມາຮອດຮ້ານເລີຍ. ສຳລັບພີ່ນ້ອງ FC ທີ່ວ່າເພິ່ນບໍ່ຢາກຍ່າງມາເນາະພີ່ນ້ອງ ຢ້ານວ່າມັນໄກ ກະປະມານ 500 ແມັດເນາະພີ່ນ້ອງ ເຄິ່ງກິໂລ. ສຳລັບຜູ້ທີ່ເພິ່ນມັກຍ່າງຫຼິ້ນຊົມວິວອອກກຳລັງກາຍເນາະ ກະຍ່າງຊິວໆມາ ກະເຂົ້າມາຈະເຫັນປ້າຍເລີຍ ຮ້ານບົງຊຸເນາະພີ່ນ້ອງ. ຊ່ວງນີ້ກະໄດ້ມີໂປຣໂມຊັນຫຍັງບໍ່ນ້ອງ ຊ່ວງໜ້າຝົນ? ເອີຍ ຊ່ວງນີ້ໂປຣໂມຊັນຈະເປັນ ຖ້າລູກຄ້າທ່ານໃດມາຈາກຊ່ອງ ສາວສຸກເຊໂນ ສາວສຸກເຊໂນ FC ທ່ານໃດທີ່ມາເຊົ່າຮ້ານລົດເຮົາກະ ເຮົາຈະມີສ່ວນລົດໃຫ້ 5 ເປີເຊັນ. ສ່ວນລົດ 5 ເປີເຊັນເລີຍເດີ ຖ້າວ່າມາຈາກຊ່ອງສາວສຸກເນາະພີ່ນ້ອງ ຮູ້ຈາກຊ່ອງສາວສຸກ ຫຼືວ່າເຟສບຸກສາວສຸກເນາະ ມາກະແຈ້ງທາງ ເຈົ້າຂອງຮ້ານເພິ່ນໄດ້ເລີຍວ່າມາຈາກຊ່ອງສາວສຸກເດີ ເພິ່ນກໍຈະມີສ່ວນລົດໃຫ້ເນາະພີ່ນ້ອງ. ສາວສຸກລອງເອົາລົດເພິ່ນໄປຂີ່ແລ້ວ ມ່ວນນິ້ມແຮງ ຄັນນີ້ນະ ຖືກໃຈຂະໜາດເລີຍພີ່ນ້ອງ. ອັນນີ້ເປັນລົດແກ່ນທີ່ສາວສຸກໃຝ່ຝັນເລີຍເດ້ນີ້ພີ່ນ້ອງ. ບັນຍາກາດໃນຮ້ານນ້ອງເອກໍຈະປະມານນີ້ເລີຍເນາະພີ່ນ້ອງ. ຖ້າວ່າພີ່ນ້ອງ FC ມາກໍສາມາດມານັ່ງຫຼິ້ນຊົມວິວກໍໄດ້ເນາະ ບໍ່ເປັນຫຍັງພີ່ນ້ອງ. ດຽວເຮົາຈະມາຈິບນ້ຳເຢັນໆຊື່ນໃຈກ່ອນ. ທາງຮ້ານເພິ່ນກະຈະຂາຍເຄື່ອງດື່ມຫຼາຍຢ່າງຫຼາຍແນວເລີຍໄດ໋ພີ່ນ້ອງ. ແກ້ວເບຍໜ້າຮັກໜ້າຮັກແບບນີ້ແກ້ວເທົ່າໃດນ້ອງເອ? ອໍ ອັນນີ້ຈະເປັນແກ້ວ 25,000 ກີບເນາະ. ອໍ 25,000 ກີບ ລູກຄ້າສາມາດຈັບແກ້ວໄປໄດ້ເລີຍ. ຊື້ແລ້ວເອົາໄປໄດ້ທັງແກ້ວເລີຍເນາະພີ່ນ້ອງ. ປົກກະຕິເບຍລາວເຮົານະ ຖ້າຊື້ແກ້ວໃຫຍ່ນະ ຄືຈະໄດ້ສົ່ງແກ້ວຄືນ. ໂຕນີ້ຄືຊື້ແລ້ວເອົາໄປປິກນິກຢູ່ປ່າໄດ້ເລີຍ. ນີ້ແກ້ວໜ້າຮັກໜ້າຮັກ ຖືໄປ ຊົນນ້ຳໂຊດາເຢັນໆ. ເຢັນຊື່ນໃຈພີ່ນ້ອງ. ລູກຄ້າເພິ່ນກະຈະມາແບບ ເປັນກຸ່ມ ເປັນແບບໃດເກາະ? ເປັນກຸ່ມ ເປັນກຸ່ມ. ສ່ວນຫຼາຍ ພີ່ນ້ອງ FC ເຫັນບໍ່? ລູກຄ້າຕ່າງຊາດ ທາງຂ້າງເຮົາມີແຕ່ຄົນຫຼໍ່ໆເລີຍ. ລູກຄ້າເພິ່ນກະຈະມາເລື້ອຍໆເນາະ. ບາງທີເພິ່ນກະຈະເຊົ່າລົດຈັກເຮົາ ແລ້ວກະຈະອອກໄປທ່ຽວຂ້າງນອກ. ອໍ ແລ້ວເພິ່ນກະຊິ ຊື້ອາຫານໄປນຳບໍ່? ເອີ ຊື້ອາຫານໄປນຳ ຊື້ເຂົ້າຈີ່ ອໍ ເບຣກຟາສ ເອົາໃສ່ກ່ອງອອກໄປເລີຍ ຄົນລະອັນ ແລ້ວກະສາມາດໄປໄດ້ເລີຍ. ອໍ ປະມານນັ້ນເລີຍພີ່ນ້ອງ. ເພິ່ນຊື້ອາຫານ ຊື້ສະບຽງໄປນຳລົດເລີຍ. ເວລາເຮົາໄປທ່ອງທ່ຽວໃນປ່າໃນຫຍັງ ມັນກະອາດຈະຫາບ່ອນຊື້ຍາກເນາະ ເພິ່ນກະຈະພົກພາໄປນຳ. ກະມີຫຼາຍໂຕະໃຫ້ນັ່ງເດີພີ່ນ້ອງ. ມາຕອນແລງໆ ແຮ່ງບັນຍາກາດດີກວ່ານີ້ເນາະພີ່ນ້ອງ. ມື້ນີ້ກະໄຄແຕ່ອາກາດເພິ່ນບົດເນາະ. ກະປະມານນີ້ເລີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເນາະ ມາທ່ຽວທາງຝັ່ງລາວເມືອງທ່າແຂກ ກະຢ່າລືມມາອຸດໜູນຮ້ານນ້ອງເພິ່ນເດີເນາະ. ມາກະຈະເຫັນປ້າຍເລີຍແຫຼະພີ່ນ້ອງ ຮ້ານບົງຊູເນາະ ທ່ຽວກັບເຮົາ ປະມານນີ້. ສຳລັບຄລິບນີ້ຂໍຕົວລາໄປກ່ອນເດີ. ສະບາຍດີ ບາຍບາຍ.